ສະບາຍດີພີ່ນ້ອງ. ເອົ້າ ຕອນນີ້ໝໍ້ເຮົາກຳລັງເດືອດ ເຮົາຊິມາເບິ່ງສາວລາວຕົ້ມເປັດສູ່ກິນເດີພີ່ນ້ອງ. ເວົ້າແບບຕື່ນເຕັ້ນ ຕື່ນເຕັ້ນ. ສາວລາວຊິຕົ້ມເປັດສູ່ກິນເດີພີ່ນ້ອງ ມື້ນີ້ເດີ. ເຮົາໃສ່ຂ່າກັບໃບມະກູດລົງໄປແລ້ວ. ຫອມໆໆໆ. ນ້ຳກຳລັງເດືອດພີ່ນ້ອງ. ມາເບິ່ງຂັ້ນຕອນການປຸງ ແລ້ວກໍສູດຂອງສາວລາວໄດ້ເລີຍພີ່ນ້ອງ. ສະບາຍດີທ່ານຜູ້ຊົມທີ່ເຄົາລົບຮັກເບິດທຸກຜູ້ທຸກຄົນ. ມື້ນີ້ສາວລາວຊິມາຕົ້ມເປັດສູ່ກິນນະ. ເຈົ້າຈະໃສ່ຫຼາຍເດີ ເກືອນະ ຂ້ອຍໃສ່ໄປແລ້ວ ຂ້ອຍບອກເຈົ້າເລີຍ. ມາເບິ່ງພີ່ນ້ອງ ຕົ້ມເປັດສູດສາວລາວພີ່ນ້ອງ. ມື້ນີ້ສາວລາວຊິມາຕົ້ມເປັດສູ່ກິນເດີພີ່ນ້ອງເດີ. ຕົ້ມໃສ່ຫຍັງ? ຕົ້ມໃສ່ໝາກສັງ ຫຼືວ່າຕົ້ມໃສ່ມົດແດງກັນ? ສົ່ງຄວາມຄິດເຫັນມາພີ່ນ້ອງ. ບໍ່ທັນແລ້ວ ບໍ່ທັນແລ້ວ. ໂອ້ຍ ມົດແດງ. ໂອ້ໂຫ ນີ້ພຸ້ນ ມົດແດງ ມົດແດງທີ່ເຮົາຂົ້ວໄວ້ ມົດແດງ ເອົາໃສ່ມົດແດງດີບໍ່ເນາະ ຫຼືໃສ່ໝາກສັງເນາະ? ຄວາມຄິດເຫັນມາ ໃສ່ມົດແດງ ໃສ່ມົດແດງນີ້ກໍດີຢູ່ຈ້ະ. ໃສ່ມົດແດງ ຕັງເຮົາເອົາໄວ້ກິນສົ້ມເນາະ. ລະງອງດາກດູຫຼາຍ ແລ້ວຖ່າຍເອົາດາກແລ້ວເນາະ. ນີ້ຄືມົດແດງທີ່ເຮົາຂົ້ວເອົາໄວ້. ໂດຍ ເສີເອົາທີລະໂຕລູກ. ລູກບໍ່ເອົາຕະກ້າມາ ເສີເອົາລູກ. ເອົາຄຸກໍໄດ້ລູກ. ມາເອົາຄຸ ປະມານນີ້ເນາະ. ເອົາເສີບໆກ່ອນເນາະ ມັນບໍ່ສົ້ມຈັ່ງເຕີມທີຫຼັງເນາະ. ເພາະວ່າດຽວມັນສົ້ມແລ້ວມັນຊິແກ້ບໍ່ໄດ້ເດ້. ມັນຊິແກ້ໄຂຍາກເນາະພີ່ນ້ອງ. ແມ່ນໆ. ຕົ້ມເປັດໃສ່ແມ່ມົດແດງເດີພີ່ນ້ອງ. ໃສ່ມົດແດງ ສົ້ມໆໆ. ໃສ່ມົດແດງສົ້ມລົງໄປເນາະ. ງອງດາກຊິອີກແລ້ວ. ຕົ້ມເປັດແຊບໆ. ເປັດຫຍັງ? ເປັດກາ ເປັດກາ ເປັດລາດເດ້ເນາະ ອັນນີ້. ເປັດລາດ ເປັດລາດ ເປັດຫຼວງ ເປັດລາດ ເປັດຫຼວງ. ໂອ້ຍ ເວົ້າເປັນຕາບໍ່ຢາກ ເວົ້າແລ້ວເປັດຫຼວງ ເວົ້າເປັນຕາມີລາຄາແທ້ແມ່. ເບິ່ງເດີພີ່ນ້ອງເອີຍ ມາກິນນຳກັນເດີ. ຕົ້ມເປັດ ຕົ້ມເປັດສູດຂອງສາວລາວເດີ. ກຳລັງ ຍັງທັນລະປຸງດອກ ແຄ່ເອົາສົ້ມລົງກ່ອນ ແລ້ວກະຂ່າ ໃບມະກູດລົງກ່ອນ ເພື່ອໃຫ້ກິ່ນມັນຫອມເນາະ. ໄປ ລໍຈັກບຶດໜຶ່ງພີ່ນ້ອງ. ຕົ້ມເປັດໃສ່ມົດແດງສົ້ມ ສູດສາວລາວນະຄະ ແມ່ນບໍ່? ພາເບິ່ງ ພາມາຊິມນຳກັນພີ່ນ້ອງ ວ່າລົດຊາດຊິເປັນແນວໃດ. ອັນນີ້ຮີ ໂອ້ ບໍ່ແມ່ນ ຮີທາບົວ ກຳລັງຊິວ່າຮີທາບົວ ບໍ່ແມ່ນ ຫົວທາບີ ວ່າ ໂອ້ຍ ໂຕນີ້ ໂອ້ຍ ໂຕນີ້ຕົ້ມບໍ່ໄດ້ ໂຕນີ້ຕ້ອງຍ່າງ. ໂອ້ຍ ໂອ້ຍ ແມງວັນ ແມງວັນ. ແຂກບໍ່ໄດ້ຮັບເຊີນຄືແມງວັນ. ແມ່ນ ຫົວທາບີ ເຂົາເຈົ້າວ່າ ຫົວທາບີ ເອີ ຢ່າຜວນ ຢ່າຜວນ. ໂອ້ຍເນາະ. ເດີພີ່ນ້ອງ ຕົ້ມເປັດເດີ. ລໍອີກຈັກບຶດໜຶ່ງເນາະພີ່ນ້ອງເນາະ ເພື່ອໃຫ້ມັນພົດແລ້ວກະເດືອດສຸກ. ມາເດີພີ່ນ້ອງເອີຍ ເຖິງຂັ້ນຕອນການປຸງແລ້ວພີ່ນ້ອງ. ນັ້ນຄືລົດດີລົງກ່ອນ ແລ້ວກໍແປ້ງນົວ. ຕົ້ມເປັດເດີພີ່ນ້ອງ ອັນນີ້ເດີ ຕົ້ມເປັດໃສ່ມົດແດງ ຊິມເບິ່ງກ່ອນ. ຕົ້ມເປັດໃສ່ແມ່ມົດແດງພີ່ນ້ອງເອີຍ. ກຳລັງນົວໆ ກຳລັງນົວໆ ມັນຫັ້ນນະ. ໂອ້ຍ ເບິ່ງສາວລາວຊິມເບິ່ງກ່ອນພີ່ນ້ອງ. ເຂົາເຈົ້າວ່າ ອັນນັ້ນຄັນມີໃສ່ກັນຊາແຮ່ງກະແຊບນົວເດ້. ຢ່າ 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 ຢ່າຄິດ ຢ່າຄິດຕໍ່. ອ້າວ ກໍມັນບໍ່ມີນີ້ແຫຼະ ເວົ້າພໍດີຫົວເນາະພີ່ນ້ອງເນາະ. ແຊບ ແຊບ ມາຊິມແມ່. ແມ່ຂ້ອຍຊິມອີກບໍ່? ເອົາຊິມ ຊິມ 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 ຊິມໄປ. ນ້ອງແຊບ ເອື້ອຍກໍແຊບ. ແຊບແລ້ວ ໂອເຄແລ້ວ ແຊບນົວເດີພີ່ນ້ອງເອີຍ. ເຈົ້າບໍ່ເບິ່ງ ໂອ້ຍ ເບິ່ງພີ່ນ້ອງ ໃຫ້ໄປເບິ່ງສະມາຊິກຂອງເຮົາ ນອນກອດກັນ. ອ້າຍ ເຂົ້າໂພດກັບສາລີ ລູກ ເຂົ້າໂພດ ນອນກອດກັນ ຍັງ ເຂົ້າໂພດ ຍັງບໍ່ສົນຫຍັງເລີຍ ບໍ່ໄດ້ສົນໃຈຫຍັງ ເຂົ້າໂພດກັບສາລີເດີພີ່ນ້ອງ. ຕົ້ມອີກຈັກພັກກ່ອນເນາະ ເພາະວ່າເນື້ອຂອງເຮົາກໍຍັງທັນລະ ເຂົ້າໂພດ ເຂົ້າໂພດ ໂອ້ຍ ມີສອງໂຕເດີພີ່ນ້ອງ ອັນນີ້ເຂົ້າໂພດ ອັນນີ້ສາລີ ແມວນ້ອງຈອຍກັບແມວນ້ອງວິ. ອັນເບິ່ງ ນອນກອດບ່ອນເຮົາເຂ້ຍຂີ້ເຖົ້າໃສ່ ດຽວກໍຂາວນະ ດຽວກໍດຳຄືຫຼືຢູ່ເນາະ. ເຂົ້າໂພດ ນ້ອງວິເກັບມາ ໄປຫາເຫັດ ຜູ້ໜຶ່ງໄປຫາເຫັດ ຜູ້ໜຶ່ງໄປລ້ຽງງົວ ຜູ້ໜຶ່ງໄປຫາເຫັດ ຜູ້ໜຶ່ງໄປລ້ຽງງົວເບາະ. ໄດ້ແມວມາຜູ້ລະໂຕ ອັນມັນໄຫ້ຢູ່ໂຄກພີ່ນ້ອງເອີຍ ໄຫ້ແງວໆຢູ່ໂຄກ ເພິ່ນແລ່ນນຳມານຳນ້ອງຈອຍ ມາຮອດຖຽງນາກໍມາຢູ່ນຳຊ້ຳ. ເປັນແມວກຳພ້າເນາະ. ເຂົ້າໂພດນະ ແດງ ນ້ອງຈອຍເກັບມາ ແມວນ້ອງຈອຍບໍ່ ເຂົ້າໂພດນີ້ນະ ສີນີ້ເດີພີ່ນ້ອງ. ອັນນີ້ເຂົ້າໂພດເດີນີ້ ອັນນີ້ສາລີນີ້ ສາລີ ອັນນີ້ມີໜ້າກາກສີດຳໆ ໜ້າກາກບໍ່ ເນື້ອນັ້ນ ຈະມູກສີດຳໆ ເປັນສາລີ. ສາລີລະເປັນແມວຂອງນ້ອງວິເດີ. ເປັນແມວນ້ອງວິລະດາ. ນ້ອງວິໄປເພາະໃຫ້ຫາເຫັດລະໂງກນຳແມ່. ມາຈາກປ່າເຫັດລະໂງກ. ເຫັດລະໂງກນຳແມ່ ອ້ອມໄປເພາະແມວ. ໄດ້ແມວມາລ້ຽງນຳ ໄປຫາເຫັດລະໂງກກັບພີ່ນ້ອງເອີຍ. ບາງທີລະນອນກອດກັນຢູ່ ມັນຮັກກັນແທ້ໃດ ຮັກກັນແທ້ໃດນີ້ນະ ແມ່ນບໍ່ສາລີ? ແມວກໍຈະເອົາໄປໂຜດໄປໂຄກ. ຫົວອົກດຽວກັນ. ຫົວອົກດຽວກັນນະ ກໍເລີຍ ຖືກເຂົາຖິ້ມ ຖືກທອດຖິ້ມຕອນເປັນເດັກນ້ອຍເບເບາະເບເບ. ແມ່ນ ຄົນເຮົາກໍຊິແບບເຮົາວ່າຈັງເນາະ. ກໍເລີຍເກັບເອົາມາລ້ຽງນຳກັນ. ຫົວອົກດຽວກັນ. ກໍເລີຍຮັກກັນ ບໍ່ກັດກັນຈັກເທື່ອເດ້ນີ້ ສອງອ້າຍນ້ອງ. ບໍ່ເຄີຍຕີກັນຈັກເທື່ອ. ນັ້ນ ສາລີແຫງນໜ້າມາເບິ່ງ ງ່ວງນອນແຮງປານນັ້ນເບາະ ສາລີ ສາລີ. ຈັກໜ້ອຍກໍໄດ້ແລ້ວ ດຽວມາหั่ນຜັກຫອມຊອມຫຍ້າໄວ້. ໃຫ້ສອງໝໍ້. ໂອ້ຍ ຄືມີແຕ່ມົດແດງແທ້ພາສາເດີ. ມົດແດງສົ້ມເຕັມໝໍ້ເລີຍ. ຕົ້ມເປັດໃສ່ມົດແດງສົ້ມເດີພີ່ນ້ອງເດີ. ນີ້ ຫອມຫວຍໆ. ປິດໄວ້ຊະກ່ອນພີ່ນ້ອງ ໃຫ້ເປັດເປື່ອຍໆ ກໍມັນຈຶ່ງຊິກິນແຊບກິນນົວເນາະ ໃຫ້ມັນເຂົ້າເນື້ອເຂົ້າໜັງເນາະ. ມາເບິ່ງກັນ. ປາໂທ້ ຕຳແຈ່ວ ຕຳແຈ່ວ. ກິນແຈ່ວ ກິນແຈ່ວຕົ້ມກັບຕົ້ມເປັດເນາະພີ່ນ້ອງເນາະ ຕ້ອງມີແຈ່ວເນາະ. ຕ້ອງໄດ້ມີແຈ່ວ ແລ້ວກໍເຮັດແບບບ້ານໆເຮົາອີກ ແບບດຶກດຳບັນ ແບບກິນແບບລູກທົ່ງບ້ານນາເຮົາ. ແລ້ວກໍຄືຫອມໃສ່ເນາະ. ຫອມບົ່ວ ຫອມບົ່ວ ຫອມບົ່ວ. ອັນນີ້ກໍຄືຫອມປໍ. ແຊບແນ່ນອນພີ່ນ້ອງເອີຍ ແຊບແທ້ໆ. ແ ຊບ ແຊບ. ເຮັດແຈ່ວກິນກັບຕົ້ມເປັດພີ່ນ້ອງ. ແລ້ວພີ່ນ້ອງຄິດວ່າຊິເອົາຫຍັງໃສ່? ບໍ່ເອົາໃສ່ນ້ຳປາແດກເດີພີ່ນ້ອງ. ບໍ່ເອົາໃສ່ນ້ຳປາແດກ ໃສ່ນ້ຳ ນ້ຳຕົ້ມ ນ້ຳຕົ້ມເປັດ ນ້ຳຊຸບເຮົານີ້ລະ. ອຸ້ຍ ໃສ່ນ້ຳຕົ້ມເປັດພີ່ນ້ອງ. ແມ່ນ. ໃສ່ເຂົ້າໄປອີກ ໂອເຄ. ລວມໆ ແຊບແນ່ນອນພີ່ນ້ອງ. ແມ່ນ. ໃສ່ມະກອກບໍ່? ມະກອກກໍໄດ້ ມະນາວກໍໄດ້ ແຕ່ວ່າຊິມເບິ່ງເດີ ອັນນ້ຳຕົ້ມເປັດອາດຊິສົ້ມແລ້ວບໍ່ຈັກ. ຍັງບໍ່ສົ້ມ ເອົາມາໃສ່ ເອົາມະກອກດີກວ່ານະ. ດຽວຊິເອົາມະກອກໃສ່ ຕຶບໆ ອ່ະ ລໍ ລໍແປັບໜຶ່ງພີ່ນ້ອງ. ແຈ່ວມະກອກເດີພີ່ນ້ອງ ໃສ່ມະກອກລົງໄປ. ແຈ່ວມະກອກ ແຊບໆເດີພີ່ນ້ອງເດີ. ເບິ່ງຊິປຸງແລ້ວເດີ. ຕົ້ມເປັດຂອງເຮົາມາແລ້ວພີ່ນ້ອງ ໃສ່ໃບຫອມລົງໄປ. ເປັນຫຍັງຄືໃສ່ຕອນນີ້? ເພາະວ່າບໍ່ໃຫ້ອັນນີ້ ອງເຮົາ ຜັກເຮົາຕາຍ ເພາະວ່າຍັງຄົງສີຂຽວຢູ່ ມັນກໍໜ້າ ສ້າງສີສັນເນາະ. ແມ່ນ ວ້າວ ຕົ້ມເປັດ ຫອມໜ້າ ຫອມ ຕົ້ມເປັດ ສູດສາວລາວ ດຶກດຳບັນເລີຍພີ່ນ້ອງ. ຕົ້ມແບບລາວໆ ບ້ານໆ ແມ່ນໆ ເຮົານີ້ ແມ່ນ ຫອມ ຫອມ ຫອມຮອດແມ່ມົດແດງເນາະ. ຫອມກິ່ນມົດແດງເນາະ. ຫອມກິ່ນມົດແດງ ສົ້ມ. ແມ່ນ ແຊບ ແຊບ ບໍ່ໄດ້ສົ້ມເດີພີ່ນ້ອງ ພໍດີແຊບໆ. ບາງຄົນຊິວ່າ ເອີຍ ຄືມາ ດັບຄາວເນາະ. ໄປພີ່ນ້ອງ ມາເດີພີ່ນ້ອງເດີ ໄປກິນຕົ້ມເປັດນຳກັນເນາະພີ່ນ້ອງເນາະ. ສຳລັບຄລິບນີ້ເນາະພີ່ນ້ອງເນາະ ສາວບ້ານນາຊິຝາກໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ໃຜຢາກກິນຕົ້ມເປັດກໍຕາມມາ ຕາມມາເດີພີ່ນ້ອງ. ມາ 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 ມາ. ຕົ້ມເປັດສູດສາວລາວວ່າຊັ້ນ. ມາເດີພີ່ນ້ອງເດີ ມາກິນນຳກັນ. ເສຍໃຈ ແຊບໆ ເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ ບາຍບາຍແດ່ສາວລາວ. ໂອ້ຍ ດຽວແປັບໜຶ່ງ ແປັບໜຶ່ງ ຂ້ອຍກຳລັງຊິໂຮຍ ອັນນີ້ ຫົວທາບີບໍ? ເອີ ຢ່າເວົ້າຫວນ ຢ່າເວົ້າຫວນ ສາວລາວມັກເວົ້າຫວນ. ກຳລັງປີ້ງຫົວຢູ່. ບາຍບາຍພີ່ນ້ອງ. ໄປແລ້ວພີ່ນ້ອງ ບາຍບາຍເດີ. ບາຍບາຍ ຢູ່ດີມີແຮງເບິດ ທຸກຄົນ. ຜູ້ໃດມັກຄລິບນີ້ກໍຝາກກົດໄລກົດແຊໃຫ້ແດ່ເດີ. ບາຍບາຍ. ບາຍບາຍ.